ລ້ວກໍເຮົາຫຼຽວເບິ່ງໜ້າຕາລາວກໍຊີດ ບາດນີ້ເອົາແຫຼະ ແປກເດີວ່າ ເມື່ອຍໆ ເມື່ອຍໆ ວ່າເປັນແນວໃດວະ ລາວຂ້ອຍຢາກນອນ ລາວວ່າ. ໂອ້ ລາວວ່າແນວນີ້ແຫຼະ. ນີ້ລູບໃສ່ນີ້ ນີ້ ຈັບນີ້ ນີ້ຈັບໄວ້ນີ້ ໃສ່ຂະໝັບນີ້ ໃສ່ຂະໝັບ. ຂ້ອຍຊິໃຫ້ລາວເລີຍ ພໍ່ແມ່ພີ່ນ້ອງ ມອບໃຫ້ເລີຍ. ໂອເຄ ສະຫວັດດີຄັບ. ເພິ່ນຫັ້ນໃຄແດ່ ຢາກກິນໄກ່ຫ້າໂຕພຸ້ນໃດ໋. ຢ່າໄປຫຼາຍນຳຊະ. ຢາກກິນໄກ່ຫ້າໂຕ ຊິໄປຫາຢູ່ໃສເດ້ຫ້າໂຕເຮີ້ຍ. ນ້ອງລອຍ ຫາຍໃຈ ຫາຍໃຈຍາວໆໄວ້ເດີເຈົ້າ. ຝຶກເອົາເລີຍ. ເຮັດໃຫ້ຕາໜ້າໄກ່ເບິ່ນ. ຄັນເຮັດແບບນີ້ໄດ້ ໄດ້ ແຕ່ວ່າຍາມຢູ່ຊື່ໆແລ້ວມັນ ຈັ່ງຊີ້. ໂອ້. ສະບາຍດີພໍ່ແມ່ພີ່ນ້ອງ ສະຫວັດດີ ແລະ ສະບາຍດີຕອນເຊົ້າ. ມື້ນີ້ມາຫານ້ອງລອຍເດີພໍ່ແມ່ພີ່ນ້ອງ ບໍ່ໄດ້ມາຫາດົນຫຼາຍວັນ ບໍ່ໄດ້ພົບພໍ້ກັນພໍ່ແມ່ພີ່ນ້ອງ. ເປັນຈັ່ງໃດ ສຽງຊັດແจ๋ວບໍ່? ມື້ວານນີ້ໄປຫາພໍ່ໝາຍເພິ່ນ ບ່າວນົງກະບໍ່ໄດ້ສຳພາດຫຍັງຊ້ຳພໍ່ແມ່ພີ່ນ້ອງ ລຸ້ນອ້າຍເພິ່ນສຳພາດໃນອັນນັ້ນ ກໍເລີຍບ່າວນົງກໍບໍ່ໄດ້ຈັກຊິຖາມອີ່ຫຍັງພໍ່ແມ່ພີ່ນ້ອງ. ເປັນຈັ່ງໃດກໍເອົາ ໃຫ້ກຳລັງໃຈ ຂອບອົກຂອບໃຈ ຂອບພະຄຸນພໍ່ແມ່ພີ່ນ້ອງທີ່ໃຫ້ກຳລັງໃຈທຸກຄົນ ທຸກ FC ໃໝ່ FC ເກົ່າ ຂອບພະຄຸນຄັບ ຂອບພະຄຸນຄັບ. ມື້ນີ້ມາຫານ້ອງລອຍ ໄດ້ຍິນຂ່າວວ່ານ້ອງລອຍມີອາການຫຼັງຈາກທີ່ຝັງເຂັມ ພໍ່ແມ່ພີ່ນ້ອງ. ບໍ່ແມ່ນ. ຮະ? ສີດຢາ. ສີດຢາບໍ່? ຢາຄຸມ. ສີດຢາຄຸມ. ເອົ້າ ຕອນນັ້ນຍັງບໍ່ທັນສີດຊະບໍ່? ບໍ່. ອ່ະ ໄປພີ່ນ້ອງ ໄປຖາມຕົວຈິງດິ. ຕອນນັ້ນວ່າສີດ ຕອນນີ້ວ່າບໍ່ສີດ. ໂອ້ຍ ມານັ່ງຢູ່ພີ້ ອ້າຍເກິ່ງຊັ້ນ. ຮະ? ຂ້ອຍຊິມາຖາມເຈົ້າ. ຖາມໂລດແລ້ວ. ນິມົນ ນິມົນ. ເອົ້າ ພໍ່ແມ່ພີ່ນ້ອງ. ນັ້ນແຫຼະ ນັ້ນ. ອີ່ຫຍັງອັນນັ້ນ? ໜ້ອຍບໍ່? ໜ້າຫຼອກ ອັນນີ້ບໍ່ຕາ. ເບີໃຜ? ໜ້າພຸ້ນ. ວັນທີ 9 ເດືອນ 6. ວັນທີ 20 ວັນທີ 26 ນະ. ອ້າວ ສັກແລ້ວ. ໃນວັນທີ 9 ເດືອນ 9 ວັນທີ 26 ນີ້ຍັງບໍ່ທັນສັກນີ້. ໃສ່ເບິ່ງ. ວັນທີ 9 ເດືອນ 6 ສັກແລ້ວ. ຕໍ່ໄປກໍຄືວັນທີ 9 ເດືອນ 9 ເດືອນ 9 ວັນທີ 26. ບໍ່ແມ່ນ ປີ 2026 ປີ 2026. ມັນຕ້ອງຫ່າງກັນ 3 ເດືອນ. ອັນນີ້ ຕອນນີ້ນະ ວັນທີ 29 ຫ່າງກັນເທົ່າໃດແຫຼະ? ຫ່າງກັນເກືອບ 20 ກວ່າມື້. ສະແດງວ່າເດືອນໜຶ່ງສັກສອງເທື່ອ. ເດືອນໜຶ່ງສັກສາມ ອັນນັ້ນ 3 ເດືອນສັກເທື່ອດຽວ. ບໍ່? ເອົ້າ ບັດໂຕນີ້ໄປສັກຕອນໃດ ວັນທີ 9 ນີ້? ເອົ້າ ເດືອນ 6 ຫັ້ນເດ້. ແລ້ວອັນນີ້ມັນເດືອນຫຍັງຊະ? ຍັງບໍ່ທັນສັກໂຕນີ້. ແລ້ວລາວເປັນຫຍັງຕອນນີ້? ຕອນນີ້ຫັ້ນ ລາວເປັນເມື່ອຍ. ລາວເປັນເມື່ອຍ. ສັກແຕ່ສັກຢານີ້ແຫຼະນີ້. ຕັ້ງແຕ່ສັກວັນທີ 9 ນີ້. ແມ່ນ. ໂອ້. ວັນທີ 9 ນີ້. ຕັ້ງແຕ່ວັນທີ 9 ລາວສັກນີ້ ລາວບໍ່ໄດ້ມີອາການເມື່ອຍ. ວ່າ ຫາກະມາເມື່ອຍຕອນສອງສາມມື້ຫຼັງນີ້. ແມ່ນ. ມື້ນີ້ເປັນວັນທີ 29 ເວີຍພີ່ນ້ອງ. ວັນທີ 29 ມື້ນີ້. ວັນທີ 29. ຈັ່ງຊັ້ນ. ຂ້ອຍຄິດວ່າໄປສັກຢາມື້ຊືນມື້ວານນີ້ ບໍ່ແມ່ນຊັ້ນເນາະ. ບໍ່. ໂອ້. ອາການເປັນຈັ່ງໃດ ເລົ່າສູ່ຟັງ ໃຫ້ຟັງເບິ່ງ. ບາດນີ້ຫັ້ນນີ້ເດີ ມື້ຝົນຕົກ ມື້ນະ ມື້ຊືນນີ້ບໍ່ ມື້ໜຶ່ງນີ້ແຫຼະຝົນຕົກ. ໂອ້. ແລ້ວກໍເລີຍອອກມານາບາດນີ້. ເຈົ້ານະ? ອອກມານາກັບເພິ່ນແຫຼະ. ໂອ້. ໄປເອົາໝາກຂໍ. ໄປເອົາໝາກຂໍ. ແມ່ນ ທັງລູກທັງອັນນັ້ນແຫຼະ ພ້ອມກັນອອກ. ໄປເບິ່ງເຂົາ. ໄປເບິ່ງເຂົາ. ວ່າຊິງາມຫຼືບໍ່ງາມ. ແມ່ນ. ແລ້ວກໍເຮົາຫຼຽວເບິ່ງໜ້າຕາລາວກໍຊີດ ບາດນີ້ເອົາແຫຼະ ແປກເດີວ່າ. ເມື່ອຍໆ ເມື່ອຍໆ ວ່າເປັນແນວໃດວະ ລາວຂ້ອຍຢາກນອນ ລາວວ່າ. ໂອ້. ລາວວ່າແນວນີ້ແຫຼະ ແລ້ວກໍເອົາກິນເຂົ້າກ່ອນວ່າ. ເລີຍເຂົາກໍເກັບໝາກຂໍເມືອບາດນີ້. ເກັບໝາກຂໍເມືອ ມາກິນຢູ່ພີ້ບໍ່? ບໍ່ ກິນໃນເຮືອນເຂົາອີແດງ. ລາວກໍກິນບໍ່? ກິນ ລາວກ້ອຍແຈ່ວອັນຫວານຊ້ຳ. ໂອ້. ກິນຫັ້ນແລ້ວກໍໄປຊ້ອນຢູ່ອັນນ່າ ຄຳປະແນອີກໄດ໋. ໄປຊ້ອນ ຊ້ອນເອົາກຸ້ງ ຊ້ອນເອົາປາຊິວ ຊ້ອນເອົາກຸ້ງປາຊິວ. ໂອ້ ຫຼັງຈາກນັ້ນແລ້ວກໍເລີຍຊ້ອນ ແລ້ວກໍມາພີ້ກໍ ຄືມື້ຊືນນີ້ແຫຼະ. ເອີ ມື້ຊືນນີ້. ມື້ຊືນນີ້. ລາວກໍຢູ່ ຂ້ອຍວ່າ ເຂົາກໍທ້ວງແລ້ວ ເປັນໄດ ອັນແມ່ອັນນີ້ວະ ຄືຈືດໆຈາງໆ ຄືຈືດໆຈາງໆ ຕາຄືວ່າລຸບໆເລັບໆ ເຂົາວ່າ. ເອີໆ ຕະກີ້ຄືວ່າສົດຊື່ນ. ເອີ ສົດຊື່ນ. ອັນນີ້ຄືວ່າເຫງົາໆງອມໆ. ເອີໆໆ ຍັງບໍ່ຄັກໃດ ແຕ່ວ່າພາສາ ມີບໍ່ ອັນນ່າ ປາແດກ ລາວວ່າ. ມີ ລາວກໍກ້ອຍແຈ່ວ ລາວກໍນຳອີກ. ເອີ ນຳອັນນັ້ນຂອງເບິ່ງແປກ ແປກ ແລ້ວກໍໃຫ້ເອື້ອຍເພິ່ນນັ້ນໃສ່ສະໂລມບັດນີ້. ໄປໃສ່ສະໂລມ. ໃສ່ແຕ່ມີໜ້າອີກ. ບໍ່ ໃສ່ນ້ຳເກືອຊື່ໆ. ໃສ່ນ້ຳເກືອ ເຂົາກໍປະສົມຢາບັດນີ້. ປະສົມຢາແລ້ວກໍບັດນີ້ ເມື່ອວານນີ້ກໍຍັງເມື່ອຍອີກ. ຖອດສະໂລມເລີຍ ຖອດນ້ຳເກືອແລ້ວຍັງ ຖົງໃຫຍ່ບໍ່? ແມ່ນ ຖົງ 50 ຊີຊີ. ໂອ້ 50 ຊີຊີ ປະມານນີ້ເນາະ. ແມ່ນ. ແລ້ວກໍ ຖອດແລ້ວກໍຍັງເມື່ອຍເນາະ. ຍັງເມື່ອຍ ມື້ນີ້ກໍຍັງເມື່ອຍແລ້ວວ່າ ແລ້ວກໍໄຂ້ໆແດ່ ຕາມເຮົາເບິ່ງຫັ້ນນະ. ຫຼືແນວໃດ ເຈົ້າເບິ່ງຂ້າງນອກ ເຮົາເບິ່ງຂ້າງໃນ ອັນນັ້ນ. ຂ້າງໃນເບິ່ງບໍ່ໄດ້ແລ້ວ. ບໍ່ ບໍ່ ເບິ່ງຂ້າງນອກກໍ ນ້ອງລອຍ ແບບຕາລະແບບຄືຄົນ ອັນ ອົດຫຼັບອົດນອນໄປພຸ້ນນະ ແບບ ຊີ້ເນາະ. ເອີ ຄືຄົນເມື່ອຍນັ້ນແຫຼະ. ແມ່ນ. ມັນຢາກຊື່ນ ມັນຢາກໃສນະ. ປົກກະຕິລາວຊື່ນ ອັນນີ້ລາວບໍ່ສົດຊື່ນໄປພີ່ນ້ອງ. ແມ່ນ. ໂອ້ ສະແດງວ່າໃຫ້ພີ່ນ້ອງ ໝົດເທົ່ານັ້ນແຫຼະ. ເພິ່ນສັກຢາຕັ້ງແຕ່ວັນທີ 9 ເດືອນ 6 ຕອນນີ້ກໍວັນທີ 29 ເກືອບປະມານ 20 ມື້ນີ້ແຫຼະເນາະ. ແລ້ວບັດນີ້ເພິ່ນກໍເລີຍ ເພິ່ນຫາກໍມາອອກລິດຊ່ວງວັນ 20 ກວ່າວັນນີ້ແຫຼະ ພີ່ນ້ອງ. ເອົາ ກໍໄລ່ເບິ່ງວັນທີ 29 ເພິ່ນກໍເລີຍຮູ້ສຶກເມື່ອຍໆຫັ້ນນະ ພີ່ນ້ອງ. ຈັກໜ້ອຍບ່າວນົງຈັ່ງຊິໄປທຸລະໃຫ້ເພິ່ນ. ເອີເນາະ ກໍຖືວ່າອາການນ້ອງລອຍ ຄືນນີ້ເຫັນເຈົ້າໄປຫຍັງ ໄປອັນນັ້ນບໍ່? ບໍ່ ໄປດູໝໍ ໝໍວ່າຈັ່ງໃດ? ຜິດເພິ່ນນີ້ຕິ. ຜິດເພິ່ນເອງ. ເອີ ຜິດຫຍັງເນາະ ໝໍວ່າຈັ່ງໃດຜິດເພິ່ນ? ໂອ້ຍ ເອີ ຈັກຫົວຈັກຫາງ ບໍ່ຢຳບໍ່ແຍງ. ເອີ ບໍ່ຈັກສູງຕ່ຳດຳຂາວ. ແມ່ນ. ບໍ່ຈັກທີ່ສູງທີ່ຕ່ຳ. ແມ່ນ. ເອີ ແລ້ວ ນີ້ໃຊ້ຢານຳບ່າວນົງນີ້ມາ ຢ່າດີເມື່ອຍນີ້. ເຈົ້າເອົາມືມາ ນ້ອງລອຍ ຈັ່ງຊີ້. ເອີ ຫາຍກວ່ານີ້ ຫາຍກວ່ານີ້ດີກວ່າເກົ່າ. ເຮັດຈັ່ງຊີ້ ຖູກັບມືນະ ລອງດົມເບິ່ງ ຄ່ອຍໆດົມເດີ ຈັ່ງໃດ ມັນສະໝັກ. ເອົາໂຮດ ຄືຢາອັນນັ້ນໄປນະ. ເອີ ເຮົາຊິເອົາຢານີ້ແຫຼະຊື້ ໃຫ້ມັນນັ້ນນະ. ຈັ່ງໃດ ມານະບໍ່ ຫຼືມີແຮງ? ໄຄແນ່ ຫຼືມີແຮງ? ປ້າ ແມງແຄງຍ່ຽວໃສ່ມືບໍ່? ຈະໄດ້ມີແຮງບໍ່? ບໍ່ຫອມບໍ່ດຽວນີ້? ເອີ ນີ້ລູບໃສ່ນີ້ ນີ້ ຈັບນີ້ ນີ້ຈັບໄວ້ນີ້ ໃສ່ຂະໝັບນີ້ ໃສ່ຂະໝັບ ເອີ ຂ້ອຍຊິໃຫ້ລາວເລີຍ ພີ່ນ້ອງ. ເອົາໆ ມອບໃຫ້ເລີຍ. ໂອເຄ ສະຫວັດດີຄັບ. ອ້າວ ເອົາໄວ້ທາ ອັນນີ້ ມັກຂະໜາດໃດ ແຖວດັງນີ້ ເອີ ໃຫ້ມັນຫອມ ເອີ້ນວ່າຢາດົມ ພີ່ນ້ອງ. ແມ່ນບໍ່ ພໍ່ຈະໂລດໃຫ້ຊື້ຢາດົມອັນນີ້? ບໍ່ຮູ້ຄືກັນ. ອັນນີ້ຢາດົມ ນ້ຳມັນຂຽວ ຢູ່ນຳມັນ ແມ່ຫຍັງເກາະ ຜູ້ຂາຍສະໝຸນໄພຢູ່ເມືອງຊົນເຮົານະ. ເອີ ແມ່ເຖົ້າອັນນັ້ນນະ. ອ້າວ ເປັນຈັ່ງໃດຄືຢາກຮາກ? ໂອ້ ມັນເຢັນບໍ່? ເອີ ຮ້ອນຫົວໃຈບໍ່ເຢັນ? ມັນເຢັນນີ້ ເຈົ້າຢ່າທາຕາເດ້ ມັນເຢັນແຮງ. ນີ້ຂ້ອຍໃຫ້ທາແຖວຂະໝັບນີ້ນະ ນີ້ ດັງຂະໝັບ. ນາຍໆໆ ເອົາໄອ້ດອກ. ໝົດເທົ່ານັ້ນແຫຼະ ເຮົາກໍໄດ້ບໍ່ມີຫຍັງ. ນະ ໄປພີ່ນ້ອງ ວ່ານ້ອງຄິດວ່າເປັນໜັກໃດວານີ້. ເຫັນໄອ້ເກິ່ງໄປສ່ຽງໝໍດູ ໄປສ່ຽງທາຍຜູ້ເຖົ້າຜູ້ແກ່ນຳຜູ້ເຖົ້າຜູ້ແກ່ໃນບ້ານ ວ່າ ເອີ ເປັນຍ້ອນຫຍັງ? ເຈັບ ເຈັບເອິກ. ເອີ ມັນ ແໜ້ນເອິກ ຕຶງ ຫາຍໃຈຟືດ ຫາຍໃຈຟືດ. ແມ່ນ. ໂອ້ ມັນເຮັດຄືຢາກ ມັນເຮັດຄືຫາຍໃຈຍາກແບບ ຫາຍໃຈຍາກ. ເອີ ເຮັດຄືຫາຍໃຈຍາກຫັ້ນເນາະ ຫາຍໃຈຟືດ ເຮັດຄື ນອນບໍ່ໄດ້. ລຸກ ລຸກອີກ ນອນອີກ. ໂອ້ ລຸກແລ້ວນອນ ນອນຫຼາຍກໍບໍ່ໄດ້ ນອນລຸກ. ສຳພາດ ແຕ່ ຂ້າລະໃສ່ສະໂລມຫັ້ນແຫຼະ. ສຳພາດນ້ອງລອຍອີກ. ລຸກແລ້ວ ນອນແລ້ວ ມາ ນອນແລ້ວມັນ ມາ ເຈັບ ຢືມແດ່ ເຈັບ. ໂອ້ຍ ໂອ້ ບັດດຽວນີ້ເດ້ ບັດດຽວນີ້ເດ້ ດຽວນີ້ກໍຍັງຄືເກົ່າຫຼືໄຄແດ່? ໄຄ. ໂອ້ ຄືຫາຍໃຈຍາກ ມັນບໍ່ໄດ້ເຈັບຊ່ວງນີ້ບໍ່? ຊ່ວງສິ້ນປີນີ້ບໍ່ໄດ້ ເຈັບ ເຈັບໝົດ ເຈັບ. ໂອ້ ຈັກວ່າອົດເຂົ້າ ຈັກວ່າມື້ຊືນນີ້ ບໍ່ໄດ້ອົດເຂົ້າ ຈັກວ່າເປັນກະເພາະ ບໍ່. ເອົ້າ ໄຕສິ້ນປີເນາະ ຄັນໄຕສິ້ນປີກໍກະເພາະແຫຼະ ພໍ່ແມ່ພີ່ນ້ອງ ເອີ້ນວ່າໄຕອັນນີ້ ນີ້ ອັນນີ້ ຫາຍໃຈຍາກ ນອນເລີຍ ນອນເລີຍບໍ່ໄດ້ ນອນກໍບໍ່ໄດ້ ບໍ່ໄດ້ ຫາຍໃຈກໍຍາກ ຫາຍໃຈຍາກ ຫາຍໃຈຜືດ ຫາຍໃຈຜືດ ໂອ້ ແບບຫາຍໃຈແລ້ວມັນເມື່ອຍຫັ້ນເນາະ ເມື່ອຍ. ເພິ່ນສອງສາມ ອັນບໍ່ໄດ້ມາສີ່ຫ້າມື້ ກັບມາເທື່ອນີ້ຈ່ອຍລົງເລີຍພີ່ນ້ອງ ເອົາບັດໃດກໍໂລຄາພະຍາດ ເຫັນບໍ່ ມັນບໍ່ໄດ້ອັນນີ້ແຫຼະ. ເອົາໄປດົມນີ້ ຄ່ອຍໆດົມເອົາ ບໍ່ໃຫ້ມັນເຂົ້າປາກບຸນມີເດ້ ເຂົ້າປາກເຢັນບໍ່? ມັນຊິເຢັນນັ້ນແຫຼະ ມັນເຢັນ ຢາເຢັນ ມັນເຢັນແຮງ ກໍບໍ່ໄດ້ແຮງດອກ ມັນເຢັນແລ້ວມັນຫອມ ຊື່ນໃຈ. ໄວ້ພີ່ນ້ອງເອີຍ ນ້ອງລອຍ ຕອນນີ້ອາການເພິ່ນ ເປັນເກີດອະໄລຂຶ້ນນ້ອງ ເກີດອະໄລຂຶ້ນທີ່ບ້ານນ້ອງລອຍອີກແລ້ວ. ມາ ບຸນມີ ຕິງ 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 ຕາບຸນມີເປັນຫຍັງນະ? ຕົກຢູ່ຕຽງ ເບິ່ງບຸນມີແຕ່ງໂຕໃຫ້ພີ່ນ້ອງ ມັດຜົມຈຸກຄັກແນ່ ຊິຜູ້ພໍ່ຫັ້ນ ເອີຍ ອ້າວ ຕົກອັນສຸບລວກຫາ ຊິຕົກອັນສຸບລວກ ຜົມຫາ ຜົມໃຜ? ນີ້ ໂອ້ ໂອ້ ເປັນຍ້ອນອັນນັ້ນ ແມ່ນ ຜົວເຈົ້າຂອງກະລົກ ໃຫ້ເມຍລົກ ກໍໃຫ້ເມຍ ຊິໃສ່ບໍ່ໄດ້ ຄັນມີເມຍກໍຊິໃສ່ເມຍແຫຼະເນາະ. ບໍ່ ເຮົາເບິ່ງອັນນີ້ໄຄນີ້ ບໍ່ ແຕ່ຂ້າເຮົາບະອັນນັ້ນ ບອກເພິ່ນໃຫ້ໄຄນີ້ ຢາກກິນໄກ່ຫ້າໂຕພຸ້ນໃດ໋. ຢ່າໄປຫຼາຍນຳຊະ ຢາກກິນໄກ່ຫ້າໂຕ ຊິໄປຫາຢູ່ໃສໄດ້ຫ້າໂຕເຮີ້ຍ. ນ້ຳຕານ ນ້ຳຕານໃນເລືອດ ນ້ຳຕານໃນເລືອດຂຶ້ນສູງ ຂຶ້ນສູງ 50 ພຸ້ນ. ປາດໂທ້ ນ້ຳຕານໃນເລືອດ 50 ເປີເຊັນ. ໂອ້ ເຈົ້າບໍ່ກິນຂອງຫວານຫຼາຍບໍ່ຈັງ? ຕອນນັ້ນຂ້ອຍກິນຫວານ. ນັ້ນແຫຼະ ເອົາຂະໜົມໃຫ້ກໍຍາວໃສ່ ຍາວໃສ່. ນ້ຳຕານ ຂ້ອຍກິນນ້ຳຕານ ກິນນ້ຳຕານຊື່ໆນີ້. ນ້ຳຕານ ຂ້ອຍເຫັນມັນກິນ ຂ້ອຍກິນນຳກັນ. ເອົາມາເອີ້ນກິນ. ເຂົາແຕ່ງແຈ່ວເດ້. ມັນຜິດ ຄືຕອນນັ້ນນະ ເຈົ້າຈື່ບໍ່ ຕອນເຈົ້າສັກຢູ່ໃນຫັ້ນ ຕອນອັນລາວເອົາຂະໜົມໃຫ້ຫັ້ນເດ້ ແລ້ວເຈົ້າກິນຂະໜົມຫຼາຍແລ້ວ ບັດນີ້ກິນຂະໜົມອັນນັ້ນເດ້ ເຢັນໆ ແລ້ວມັນຫວານແຮງ. ກິນແລ້ວກໍເພິ່ນກໍສັກ ຈັກວ່າເປັນຍ້ອນຫວານກໍບໍ່ຮູ້ ຈັກວ່າເປັນຍ້ອນຫຍັງ ກໍຫຼາຍແນວແຫຼະ ຄັນກິນຂອງຫວານແລ້ວເຮັດໃຫ້ຢາຂອງ ຢາ ເຮົາ ອົມແນວນັ້ນ ເຈົ້ານະ ມັນເຢັນ ເຢັນອີ່ຫຼີເນາະ. ເອົາໄດ້ ໄດ້ ໄດ້ ທາໃນຄໍນີ້ ທາໃຫ້ມີແຮງ. ມັນຕະກອນກໍໄດ້. ສົມພໍເບົາບາງ ເບົາບາງວ່າ ຄືນກ່ອນນີ້ຝັນເຫັນນ້ອງລອຍ ມີຫຍັງນໍລະວະ ຢ້ານມີແນວຢູ່ ມີອີ່ຫຼີວ່າຊັ້ນ. ສົມກັບຄວາມຝັນຂອງລາວ ຝັນຂອງລາວແມ່ນອີ່ຫຼີຊັ້ນ ຝັນບອກເຫດ ເປັນຕາຢ້ານເດ້ ເບົາບາງຝັນ. ເນາະ ຕາຄືແບບ ຄືຊິນອນບໍ່ອີ່ມນີ້ ພໍ່ແມ່ພີ່ນ້ອງເອີຍ ຕານ້ອງລອຍ ເນາະ ເຮົາເບິ່ງເນາະ ອັນມັນນອນບໍ່ໄດ້ເນາະ ຄັນນອນກໍນອນບໍ່ໄດ້ບໍ່? ມັນຫາເກັບຟືນເນາະ. ເຈົ້າກໍຖາມ ດຽວນີ້ຍັງເມື່ອຍບໍ່ ຫຼືໃດ? ດຽວນີ້ກໍຍັງເມື່ອຍຢູ່ບໍ່? ຍັງເມື່ອຍ. ໂອ້ ຍັງເມື່ອຍບັດນີ້. ເມື່ອຍແຮງຢູ່ບໍ່? ສ່ຳຕະຢາຊານະ. ສ່ຳເກົ່າ. ສ່ຳເກົ່າ. ສະແດງວ່າໃສ່ສະໂລມນີ້ບໍ່ມີຜົນ. ມັນບໍ່ມີຜົນເລີຍ. ເອົາ ສົມມຸດວ່າຖ້າເຮົາໄປໂຮງໝໍ ເອົາ ຫາຍໃຈຍາກ ຄົນ ມັນຫາຍໃຈຍາກ. ແມ່ນ. ໂອ້ ຄັນໃສ່ສະໂລມແລ້ວແບບນັ້ນ ຫາຍໃຈຍາກ ທຸກໆເທື່ອໃສ່. ຄັນໃສ່ສະໂລມແລ້ວຫາຍໃຈຍາກໂລດ. ແມ່ນ. ປາດ ໄປຫາທ່ານໝໍແວວ ໃຫ້ມັນແລ້ວໂລດ. ໄປບໍ່ ໄປພຸ້ນ ຂີ່ລົດຈັກນຳເບົານົງ ກວດໃຫ້ມັນແລ້ວລຽບຮ້ອຍແລ້ວ ຢູ່ພຸ້ນໄຄນີ້ໄດ໋. ເຈົ້າແຫຼະພາໄປ ແຕ່ຂ້ອຍພາໄປ. ໂອ້ຍ ຂ້ອຍຊິວ່າແນວໃດອີກ. ຂ້ອຍກໍໄປວຽກອື່ນ ຂ້ອຍກໍຢາກພາໄປຢູ່ ແຕ່ຂ້ອຍກໍໄປວຽກອື່ນ. ບັດຊິເມືອຫັ້ນຕິ ຢ່າຫຼິ້ນ ຢ່າຫຼິ້ນ. ຫຼືຊິໄປທ່ານໝໍແວວເລີຍບໍ່ ຫຼືໃດ? ພໍຢູ່ດອກ ແຕ່ວ່າມື້ນີ້ເພິ່ນບໍ່ໄດ້ກວດ ມື້ນີ້ວັນອາທິດ ວັນຈັນ. ວັນຈັນ. ຕ້ອງຄັນວັນອາທິດນີ້ເພິ່ນກວດ ໄປແຕ່ເຊົ້າໂລດ. ວັນອາທິດນີ້ໄປແຕ່ເຊົ້າ ຄືມື້ວານນີ້ ຂ້ອຍໄປຫາທ່ານໝໍແວວ ເພິ່ນວາງຢາໃຫ້ແປັບດຽວ ເອົ້າ ຄືດີວະ. ຂ້ອຍກໍເລີຍ ໝໍເພິ່ນນີ້ເຖິງເດ້ວະ ເຖິງແລ້ວກໍຕົງພ້ອມ ຕົງກັບຕົວເຮົາເປັນ. ອັນນັ້ນຢູ່ເກງກອກດອກວ່າໄປພີ່ນ້ອງ ກໍລຳບາກລົດຈັກ ໄປສອງຜົວເມຍນັ້ນໄດ້ຢູ່ ຄັນບໍ່ໃຫ້ ຢ່າໄປຫຼິ້ນ ຢ່າໄປຫຼິ້ນ ໃຫ້ບຸນມີເອົານ້ອງຢູ່ບໍ່ບຸ ບຸນເພັງກໍຕ້ອງເອົາບຸນມີໃຫ້ຢູ່ແຫຼະ. ບຸນເພັງກໍເລີ່ມໃຫຍ່ແລ້ວພີ່ນ້ອງ. ເອົ້າ ມື້ນີ້ກໍຊິສ່ຳນີ້ແຫຼະພີ່ນ້ອງເອີຍ ກໍບໍ່ໄດ້ວ່າຫຍັງຫຼາຍ ຢ່າກັນຫ່າງເດີ. ມື້ນີ້ກໍເລີຍມານັ່ງຄຽງຄູ່ຄຽງຂ້າງ ນັ່ງຖາມໄຖ່ອ້າຍເກິ່ງ ແລະ ນ້ອງລອຍ ອາການຂອງເພິ່ນວ່າ ເພິ່ນບໍ່ສະບາຍ. ເອົາໄປພີ່ນ້ອງ ຊິຈົບພຽງເທົ່ານີ້ ດຽວຕອນບ່າຍ ກໍບໍ່ໄດ້ຕອນບ່າຍແຫຼະ ຈັກໜ້ອຍນີ້ແຫຼະ. ຈັກໜ້ອຍບ່າວນົງຊິກັບມາຫາເພິ່ນອີກເທື່ອໜຶ່ງ. ນອນແລ້ວ. ນອນແລ້ວຫາຍໃຈຍາກ. ຫາຍໃຈຍາກ. ໂອ້ ນອນແລ້ວຫາຍໃຈຍາກພຸ້ນເດ້ ແບບຈັ່ງຊີ້ບໍ່? ແມ່ນ. ໂອ້ ແບບມັນຫາຍໃຈບໍ່ສຸດຫັ້ນເນາະ. ແລ້ວກໍຜູ້ເພິ່ນວ່າ ໂອ້ ເຈົ້ານີ້ ເຮັດເອົາເນາະ. ເຮັດເອົາ. ບໍ່ແມ່ນເຮັດເອົາ ຂ້ອຍວ່ານອນແນວໃດແນວນັ້ນ. ລາວວ່າຂ້ອຍຈະພັງ ຫົວໃຈຍາກເດ້. ລາວວ່າພັງໃນດັງຂ້ອຍນີ້. ພັງໃນດັງຂ້ອຍເບິ່ງວ່າມັນຫາຍໃຈຍາກສ່ຳໃດແມ່ນບໍ່? ໂອ້ ແບບລາວຫາຍໃຈບໍ່ສຸດທ້ອງຫັ້ນເນາະ. ແມ່ນ. ແມ່ນເລີຍ. ໂອ້ຍ ລະວັງເດີນ້ອງລອຍ ຫາຍໃຈຍາວໆໄວ້ເດີເຈົ້າ. ຝຶກເອົາເລີຍ. ເຮັດໃຫ້ຕາໃນໄກເກີນ. ຄັນເຮັດແບບນີ້ໄດ້. ໄດ້. ແຕ່ວ່າຍາມຢູ່ຊື່ໆແລ້ວມັນຈັ່ງຊີ້. ໂອ້ ບ່າວນົງອະທິບາຍໃຫ້ເຫັນພາບເດີພໍ່ແມ່ພີ່ນ້ອງ. ໂອເຄ ໂອເຄ ພໍ່ແມ່ພີ່ນ້ອງ. ໃຫ້ເພິ່ນໄປໂຮງໝໍພາຍໃນມື້ນີ້ແຫຼະ ເພາະເພິ່ນກໍເປັນຫ່ວງ ທາງປະເທດໄທ ເພິ່ນເປັນຫ່ວງນ້ອງລອຍ ລູກຫຼານເຫຼນຫຼອນເນາະ ນ້ອງບຸນມີເນາະ. ບຸນມີກໍໄດ້ ພຸ້ນໃດບຸນມີເພິ່ນແຕ່ງໂຕ ໂຕຄັກໆໆໆ. ເອົາ ພໍ່ແມ່ພີ່ນ້ອງ ຊິຈົບພຽງເທົ່ານີ້ກ່ອນ ເບິດສູ່ຄູ່ສູ່ຄົນ. ໝົດອີ່ນີ້ຄືຂຶ້ນ.